ອງທ່ານປະທານປະເທດ. ເຊີນບັນດາທ່ານສະມາຊິກສະພາແຫ່ງຊາດ ກະກຽມສະເໜີຕົວລົງຄະແນນສຽງ. ເຊີນສະເໜີຕົວ. ລົງຄະແນນສຽງ. ລວມຄະແນນສຽງ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ, ແຂກທີ່ມີກຽດ, ສະມາຊິກສະພາແຫ່ງຊາດທີ່ນັບຖືຢ່າງສູງ, ກອງເລຂານຸການຂໍລາຍງານຜົນການເລືອກຕັ້ງເອົານາຍົກລັດຖະມົນຕີຜູ້ໃໝ່. ສະມາຊິກສະພາແຫ່ງຊາດມີໜ້າສະເໜີຕົວ 151 ທ່ານ, ລົງຄະແນນສຽງເຫັນດີ 149 ທ່ານ, ເທົ່າກັບ 98.67 ສ່ວນຮ້ອຍ, ບໍ່ເຫັນດີສອງທ່ານ, ເທົ່າກັບ 1.32 ສ່ວນຮ້ອຍ, ບໍ່ອອກສຽງສູນ, ເທົ່າກັບ 0 ສ່ວນຮ້ອຍ, ລວມທັງໝົດ 151 ເທົ່າກັບ 100 ສ່ວນຮ້ອຍ. ຂໍຂອບໃຈທ່ານປະທານກອງປະຊຸມ. ອີງຕາມຜົນຂອງການລົງຄະແນນສຽງຂອງບັນດາທ່ານສະມາຊິກສະພາແຫ່ງຊາດທັງໝົດທີ່ມີໜ້າໃນກອງປະຊຸມໃນມື້ນີ້, ຈຳນວນຜູ້ມີໜ້າທັງໝົດ 151 ທ່ານ, ເຫັນດີ 149 ທ່ານ, ເທົ່າກັບ 98.67 ເປີເຊັນ, ບໍ່ເຫັນດີສອງ ເທົ່າກັບ 1.32 ເປີເຊັນ, ບໍ່ອອກສຽງສູນ ເທົ່າກັບ 0 ເປີເຊັນ. ໂດຍປະຕິບັດຕາມລັດຖະທຳມະນູນມາດຕາ 58 ແລະ ກົດໝາຍວ່າດ້ວຍສະພາແຫ່ງຊາດມາດຕາ 65 ວັກ 3 ທີ່ກຳນົດວ່າ ມະຕິຂອງກອງປະຊຸມສະພາແຫ່ງຊາດຈະມີຄຸນຄ່າໄດ້ກໍຕໍ່ເມື່ອຮັບຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ຖືວ່າກອງປະຊຸມໄດ້ເລືອກຕັ້ງເອົາທ່ານ ສອນໄຊ ສີພັນດອນ ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມທັງໝົດ. ຂໍສະແດງຄວາມຕົບມືຊົມເຊີຍ. ເປີດປະສົບການທີ່ບໍ່ມີພົມແດນ, ການສຶກສາທີ່ເຂົ້າເຖິງທຸກຄົນ, ໃນຍຸກການສື່ສານດິຈິຕອລທີ່ບໍ່ມີຂີດຈຳກັດ. ການສື່ສານທີ່ເຂົ້າໃຈທຸກເຈເນເຣຊັນ, ເຂົ້າເຖິງທຸກເນື້ອຫາແບບເອັກສ໌ຄລູຊີບ. ກັບຄວາມໄວທີ່ເຕັມສະປີດ. ຄຽງຂ້າງກັນທຸກທີ່ ບໍ່ວ່າຈະຢູ່ໃສ. ພ້ອມສັນຍານ 4.5G ທີ່ຄວບຄຸມທົ່ວປະເທດ. T Plus Time to Play ທີໜຶ່ງໃນໃຈໄວລຸ້ນ.